ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍຊິມາຕັ້ງ Gmail ໃຫ້ເບິ່ງເນາະ ວ່າຊິຕັ້ງຜ່ານບໍ່ເນາະ. ເອົາມາເລີ່ມກັນເລີຍເນາະ, ດຽວປິດສຽງກ່ອນ, ຂໍປິດສຽງກ່ອນເດີເນາະ. ຫຼັງຈາກນັ້ນໃຫ້ເລື່ອນລົງມາເນາະ, ເລື່ອນລົງມາແລ້ວລູບຫາຄຳວ່າກາຟັນເຟືອງນີ້ເນາະ ຫຼືຊິເຂົ້າໃນໜ້າຈໍກໍໄດ້. ເລື່ອນລົງມາເນາະ, ບາດນີ້ເລື່ອນລົງມາ ເລື່ອນຂຶ້ນຫຼືເລື່ອນລົງອັນນີ້ເນາະ ແລ້ວແຕ່ຜູ້ຊິເວົ້າເນາະ. ຫາຄຳວ່າບັນຊີເນາະ, ກົດໃສ່. ຫຼັງຈາກນັ້ນໃຫ້ໃສ່ຄຳວ່າເພີ່ມບັນຊີນີ້ເນາະ, ແລ້ວກົດໃສ່ Google ນີ້ເນາະ. ນີ້ ຫຼັງຈາກນັ້ນແລ້ວລໍເນາະ, ລໍໃຫ້ລະບົບມັນຕວດສອບຂໍ້ມູນເນາະ. ໃນຕົວນີ້ກໍອີງຕາມອິນເຕີເນັດວ່າຊ້າຫຼືໄວເນາະ. ຫຼັງຈາກນັ້ນໃຫ້ມາກົດສ້າງເນາະ, ກົດສ້າງເລີຍເນາະ. ເອົາເຂົ້າຈໍໆ ມັນຈັ່ງຊິໄດ້ເຫັນນຳກັນເນາະ. ມາຮອດນີ້ແລ້ວກໍຂຽນຊື່ເນາະ, ຊື່ນີ້ແລ້ວແຕ່ຜູ້ຢາກໃສ່ເດີ, ສ່ວນເຮົາຊິໃສ່ເປັນຕົວພາສາເນາະ, ໃຜມັກພາສາໄທກໍພາສາໄທເນາະ, ພາສາລາວກໍໄດ້ເນາະ. ອັນນີ້ຟັງຊັນອິນເຕີເນັດມັນຂຶ້ນມາໃຫ້ຢືມເນາະ, ບໍ່ມີຫຍັງເດີ. ວັນທີກໍໃສ່ໄວ້ເລີຍ, ອັນນີ້ຊິໃສ່ວັນທີ 24 ເນາະ. ເດືອນກໍຢ້ຳວ່າຕ້ອງຕັ້ງໃຫ້ມັນຮອດ 18 ປີຂຶ້ນເນາະ. ອັນນີ້ໃສ່ເພດຊາຍ, ຫຼັງຈາກນັ້ນໃຫ້ກົດຖັດໄປເນາະ. ມາຮອດນີ້ລະບົບເຂົາຊິເລືອກໃຫ້ເນາະ, ສ່ວນເຮົາຊິເລືອກເອົາຕົວທີສອງນີ້ເນາະ. ຫຼັງຈາກນັ້ນໃຫ້ກົດຖັດໄປອີກເນາະ. ມາຮອດນີ້ໃສ່ລະຫັດເນາະ, ລະຫັດນີ້ຕັ້ງໄດ້ຕາມໃຈໂລດເດີ. ສ່ວນເຮົາຊິຕັ້ງແບບງ່າຍໆເນາະ, ເອົາໄປເລີຍ. ຕັ້ງແລ້ວກົດໄປເລີຍເນາະ. ມາຮອດນີ້ມັນບອກວ່າຕວດສອບຂໍ້ມູນຂອງຄຸນເນາະ, ກົດຖັດໄປເລີຍ ນີ້ເນາະ. ນີ້ ຫຼັງຈາກນັ້ນກໍຖືວ່າຕັ້ງຜ່ານເນາະ ຕົວນີ້ເນາະ. ຍອມຮັບເລີຍ ຍອມຮັບເລີຍ. ມາຮອດນີ້ໃຫ້ກົດເພີ່ມເຕີມເນາະ, ຫຼັງຈາກນັ້ນກົດຍອມຮັບໄປເລີຍເນາະ. ນີ້ເນາະ ປຶບ ໃຫ້ກົດປຸ່ມກາງອອກເລີຍ. ຫຼັງຈາກນັ້ນໃຫ້ມາເຂົ້າຫາເມວເນາະ, ເພື່ອຊິໄປຢືນຢັນເນາະ, ໃຫ້ມາກົດເຂົ້າເມວນີ້ເນາະ. ນີ້ເນາະ ໃນທີ່ຈິງເຮົາກໍເຮັດໄປແລ້ວຄລິບນະເນາະ, ແຕ່ວ່າມາເຮັດຕື່ມອີກເນາະ ເພື່ອຜູ້ທີ່ບໍ່ໄດ້ເບິ່ງຄລິບກ່ອນໜ້ານີ້ເນາະ. ຄລິບກ່ອນໜ້ານີ້ກໍມີຄືກັນເນາະ. ນີ້ເນາະ ຈ້ຳເຂົ້າໄປ ຄືຄ້າງຈຸລູຢູ່. ໂອເຄ ຈ້ຳໄປເນາະ. ຫຼັງຈາກນັ້ນໃຫ້ມາກົດໃສ່ຕົວນີ້ ຈັດການບັນຊີເລີຍເນາະ. ນີ້ເນາະ ມັນຊິເຂົ້າມາແບບນີ້. ຫຼັງຈາກນັ້ນໃຫ້ມາເພີ່ມຂໍ້ມູນບຸກຄົນຕົວນີ້ເນາະ. ຕົວນີ້ຄືຢ້ຳວ່າເຮົາຕ້ອງມາຕັ້ງຢູ່ນີ້ເນາະ ເພື່ອບໍ່ໃຫ້ລະບົບເຂົາຕວດສອບເນາະ. ນີ້ເນາະ ມາເພີ່ມຂໍ້ມູນຢູ່ນີ້ເນາະ. ດຽວເດີ ມາຕໍ່ເລີຍ. ເມື່ອກີ້ນີ້ລູກຄ້າມາຂັ້ນລາຍການເນາະ, ມາເພີ່ມມາຂໍ້ມູນບຸກຄົນນີ້ເນາະ. ຫຼັງຈາກນັ້ນໃຫ້ເລື່ອນຫາເນາະ, ເລື່ອນຫາ ເລື່ອນລົງມາເລື້ອຍໆເນາະ. ເບິດແລ້ວເນາະ, ເລື່ອນຂຶ້ນອີກເນາະ, ເລື່ອນຂຶ້ນອີກ ໃຫ້ໄປວ່າເພີ່ມການສຳຮອງຂໍ້ມູນນີ້ເນາະ, ບັນຊີນີ້ເນາະ, ກົດໃສ່ເນາະ. ຕົວນີ້ມັນຍັງເປັນເວີຊັນເກົ່າ ມັນເລີຍເປັນແນວນີ້ເນາະ. ອັນນີ້ເຮົາເພີ່ມເລີຍເນາະ, ເພີ່ມເລກໝາຍເລີຍຕົວນີ້ເນາະ. ຕົວນີ້ມັນໃຫ້ໃສ່ລະຫັດອັນໂຕເຮົາຕັ້ງເມື່ອກີ້ນີ້ແຫຼະ, ກໍໃສ່ໃຫ້ມັນເນາະ ເພາະວ່າມັນຈະຖາມອີກເນາະ. ນີ້ເນາະ ຫຼັງຈາກໃສ່ລະຫັດເຂົ້າໄປ ມັນກໍຊິເພີ່ມເນາະ. ອັນນີ້ເປັນເບີໂທເນາະ, ເບີໂທໃນເຄື່ອງເຮົານີ້ແຫຼະ, ເຮົາຊິເພີ່ມເຂົ້າໄປເພື່ອເວລາມີບັນຫາມັນຈຶ່ງກູ້ໄດ້ເນາະ. 246 2468 ເນາະ ນີ້ເນາະ. ຫຼັງຈາກນັ້ນໃຫ້ກົດຖັດໄປເລີຍເນາະ. ສ່ຳນີ້ເນາະ. ອັນນີ້ມັນວ່າຂໍລະຫັດເນາະ ແຕ່ວ່າເຮົາກໍ ເຮົາຊິບໍ່ຂໍລະຫັດເນາະ ເອົາເພີ່ມໄປຊື່. ຫຼັງຈາກນັ້ນໃຫ້ມາເປີດຕົວນີ້ເນາະ ການຢືນຢັນ ຈັດການຢືນຢັນແບບໂອໂຕ້ເນາະ ນີ້ເນາະ ຄືຢືນຢັນໄປແລ້ວຕົວນີ້. ຫຼັງຈາກນັ້ນໃຫ້ມາເພີ່ມຂໍ້ມູນກູ້ຄືນອີກເນາະ ມັນຊິມີອີກຕົວໜຶ່ງເນາະ ເດີ ກູ້ຄືນ ກູ້ຄືນເນາະ ມັນຊິມີ ໜ້າຈະເປັນຕົວນີ້ ດຽວກົດເບິ່ງກ່ອນ ບໍ່ຈື່ປານໃດເນາະ ຕ້ອງໄດ້ກົດເບິ່ງກ່ອນເນາະ. ນີ້ເນາະ ແມ່ນແລ້ວເນາະ ອີເມວສຳລັບກູ້ຄືນເນາະ ກົດເພີ່ມເຂົ້າໄປເນາະ ເພື່ອຊິຢືນຢັນເອົາວ່າ ມັນເປັນຂອງເຮົາແທ້ນະ ແບບຖ້າວ່າມັນເດ້ງ ມັນມີບັນຫາເນາະ ມັນກໍຈັ່ງຊິໄດ້ຮູ້ວ່າ ແມ່ນຂອງເຮົາແທ້ ປະມານນີ້ເນາະ. ຖ້າຕັ້ງແບບນີ້ຄືບໍ່ເດ້ງເນາະ ຄືບໍ່ເດ້ງເນາະ. ຄລິບອາດຊິຍາວແດ່ເດີເນາະ ກົດເບິ່ງໃຫ້ມັນຈົບເນາະ. ຖ້າເບິ່ງຈົບຄລິບນີ້ກໍຄືຊິຕັ້ງເມວໄດ້ເນາະ ແລ້ວກໍຕັ້ງບໍ່ໃຫ້ມັນຕວດສອບເນາະ ຫຼືວ່າເມວເດ້ງ. KOEKHITTH ຕົວນີ້ຄືເມວ ເມວກູ້ເນາະ ເມວກູ້ສຳລັບເອົາຄືນເນາະ ເວລາມັນເດ້ງເນາະ. ນີ້ເນາະ ເພີ່ມເຂົ້າໄປເນາະ ໃຫ້ມັນຢືນຢັນເນາະ. ນີ້ເນາະ ມັນຂໍລະຫັດເນາະ ແຕ່ວ່າເຮົາກໍຊິໄປເອົາລະຫັດມາໃສ່ເນາະ ເອົາລະຫັດຈາກເຄື່ອງອື່ນເນາະ. ໂຕນີ້ຢືນຢັນບໍ່ໄດ້ເນາະ ເພາະວ່າບໍ່ຈື່ລະຫັດເມວ ແລ້ວເຮົາຊິເພີ່ມເມວໂຕໃໝ່ເນາະ ລົບອອກເນາະ ເມວໂຕນີ້. ເຮົາຊິມາໃສ່ເມວໂຕໃໝ່ເນາະ ເພື່ອຂໍລະຫັດຢືນຢັນເນາະ. ເມວກໍຄ້າຍໆກັນຫັ້ນແຫຼະ ແຕ່ວ່າເຮົາບໍ່ຈື່ລະຫັດເຂົາ. ນີ້ເນາະ ຕ້ອງຈື່ລະຫັດເມວເນາະ ເມວໂຕທີ່ເຮົາເອົາມາຢືນຢັນນັ້ນເນາະ ມັນຈັ່ງຊິໄດ້ເນາະ. ນີ້ເນາະ ຫຼັງຈາກນັ້ນເຮົາໄດ້ລະຫັດຢືນຢັນມາ ເຮົາກໍພິມໃສ່ນີ້ຫົກໂຕເນາະ ຫົກໂຕ. ອັນນີ້ຄືເຮົາໄດ້ລະຫັດຢືນຢັນມາແລ້ວ 056545 056545 ເນາະ. ຫຼັງຈາກນັ້ນກໍກົດຢືນຢັນໄປເລີຍເນາະ ເນາະ ສຳເລັດເນາະ ສ່ຳນີ້ເນາະ. ເວລາເມວເຮົາມີບັນຫາ ຫຼືວ່າມັນເດ້ງ ເຮົາກໍຊິສາມາດກູ້ຄືນໄດ້ເນາະ. ຊິປະມານນີ້ ປັດອອກເນາະ. ຂອບໃຈຫຼາຍໆເນາະ ທີ່ເບິ່ງຄລິບນີ້ຈົນຈົບ ເພາະວ່າເຮົາເຮັດຢ່າງລະອຽດເລີຍນີ້ ຢືນຢັນໃຫ້ເບິ່ງເລີຍເນາະ ຢືນຢັນຕົວຕົນຂອງເມວໃຫ້ເບິ່ງເລີຍເນາະ. ຖ້າທ່ານຜູ້ຊົມຢາກໃຫ້ເຮົາເຮັດຄລິບແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ເນາະ.